ວ່າມີແຕ່ລົດແລ່ນຕາມຫຼັງ. ຮະ? ເອົາ ເລີ່ມ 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 ມາລຽນແຖວກັບພີ່ເລີຍ. ສຽງເພງບໍ່ດີ. ແລ້ວມຶງເປີດເພງຫຍັງເວີຍອັນນີ້? ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ອ້າວ. ຈັນເຮຍ. ສະບາຍດີອ້າຍ. ຖ່າຍຕົວເອງຫຼືວ່າຖ່າຍໝູ່? ຖ່າຍສູຫັ້ນແຫຼະ. ປ້ອນໃຫ້ແມ່ທາງນີ້ ເດີ ຍ່າງໃກ້ເລີຍ. ຂະນ້ອຍບໍ່ຫຼົບໄດ໋ ຫຼົບໄດ໋. ໂອ້ຍ ສະບາຍດີ. ໂອ້ ເກືອບລົງຈ້ະ. ແຕ່ມັນຫຼົມ. ເປັນວິນຢ່າທາງນີ້ ດົມຢາ ດົມຢາ. ເອົາ ງາມໆເດີ ອອກຕ່າງປະເທດໄວ້ໄດ້ນະ. ຢາມັນເປັນພະຍາດຕ້ອງທົນ ສີດຢາມັນ. ຖືວ່າເປັນຂະບວນການໜຶ່ງເນາະ ທີ່ມີຄວາມສວຍງາມ ມີຂະບວນການແຫ່ຈາກທາງພີ່ນ້ອງບ້ານໂພນງາມ ເມືອງໄຊໃຫຍ່ ລົງມາຈັດຕັ້ງບ້ານແກ່ດິນໂຮດເນາະ. ກໍຖືວ່າເປັນອີກໜຶ່ງງານທີ່ດີ ທີ່ທາງອາຈານບຸນມາ ພໍ່ແມ່ຂອງອາຈານທ້ອງຖິ່ນ ທີ່ຍາມໃດເພິ່ນກໍໃຫ້ຄວາມສຳຄັນມາຊ່ວຍຊຸກຍູ້ທາງວັດບ້ານໂພນງາມເຮົາ. ຕອນນີ້ກຳລັງສ້າງສາພັດທະນາ ຜ່ານມາເພິ່ນກໍຖືວ່າໃຫ້ຄວາມຊ່ວຍເຫຼືອຄວາມສູ້ດ້ວຍດີສະເໝີມາ. ແລະເປັນພິເສດຄັບ ພີ່ນ້ອງເຈົ້າສັດທາທີ່ມາຈາກວັດເຈົ້າຫຼວງວຽງຈັນ ຂໍສະແດງຄວາມຍິນດີນຳເດີ ພ້ອມດ້ວຍທັງພີ່ນ້ອງບ້ານໂພນງາມ ບ້ານແກ່ສິນ ເປັນໃກ້ຄຽງກັນທີ່ບ້ານນ້ອງ ເປັນເຈົ້າພາບເຈົ້າການເຈົ້າງານຢູ່ນີ້ ແລະກໍມີຂໍຕ້ອນຮັບມາສະແດງ ພໍ່ແມ່ຄູບາອາຈານ ເປັນອາຈານວົງ ຂໍໃຫ້ບຸນຄຳນຳສູ່ ຕໍ່ຍອດເປັນອີກພິເສດຈາກທາງຄະນະເຈົ້າພາບທີ່ມາຈາກທາງນະຄອນຫຼວງເດີ. ຂໍສຽງພີ່ນ້ອງນະຄອນຫຼວງວຽງຈັນແດ່ເດີ. ພີ່ນ້ອງບ້ານໂພນງາມເຈົ້າພາບ ຂໍສຽງແດ່ເດີ. ວນແຫ່ຂອງບ້ານເຮົາ ສາມັກຄີປອງດອງ ມື້ນີ້ທັງພີ່ນ້ອງນະຄອນຫຼວງວຽງຈັນ ພິເສດອີ່ຫຼີກໍຂໍສະແດງຄວາມຂອບຄຸນ ແລະ ຂອບໃຈຢ່າງສູງເດີ ໂດຍສະເພາະທາງພະອາຈານຂຶ້ນມາ ພະອາຈານທອງອິນເນາະ ພ້ອມດ້ວຍທີມງານ ພໍ່ແມ່ຄູບາອາຈານທຸກທ່ານທຸກອົງທີ່ມາຮອດຈອດເຖິງທີ່ວັດບ້ານໂພນຍາງເຮົາມື້ນີ້ ກໍຂໍໃຫ້ພໍ່ແມ່ຄູບາອາຈານມີແຕ່ຄວາມສຸກຄວາມຈະເລີນ ເປັນຮົ່ມໂພຮົ່ມໄຊທາງພຸດທະສາສະໜາ ເປັນທີ່ຍຶດໜຽວຈິດໃຈຂອງຄົນລາວຊາວພຸດ ພິເສດກະທັງພີ່ນ້ອງບ້ານໂພນຍາງເຮົາເດີ ເມືອງລາວຄວັນເພັງ ແຂວງສາລະວັນມື້ນີ້ ພິເສດພີ່ນ້ອງນະຄອນຫຼວງເຮົາ ຂໍໃຫ້ມີຄວາມສຸກຄວາມຈະເລີນເດີພີ່ນ້ອງເດີ ຖືກຫວຍລວຍເບີ ຄຳພູນ ຄຳພູນວ່າຊັ້ນເດ. ກໍຖືວ່າເປັນຄວາມຮັກຄວາມແພງເນາະ ໂດຍສະເພາະທັງພີ່ນ້ອງທີ່ມາຈາກທາງນະຄອນ ມຸນເດີ ຂະໝາຍເດີ ທາງອາຈານສົມກຽດ ຄຳເພັງ ມີໄຊ ເຈົ້າອະທິການວັດ ວັດບ້ານດົງເໜືອເນາະ ຈັດພິທີ ທາງພະອາຈານຕ້ອນເດີ ຊ່ວຍກັນເດີ ຈັດພິທີ. ຕໍ່ໄປກໍແມ່ນທ່ານເຈົ້າເມືອງເນາະ ທ່ານເຈົ້າເມືອງຈະນາ ຫຼັງຈາກນັ້ນກໍອອກຕໍ່ຍາດໂຍມເຮົາເນາະ ຕໍ່ໄປ ແຕ່ວ່າທ່ານອາຈານບໍ່ມີບອກເຮົາກໍຕອນນີ້ກໍອາດຈະຄັກໆແລ້ວເນາະ ເອົາເຈົ້າໆຢູ່ໃນ ສູ່ອາຮາມເນາະ ກໍຖືວ່າກວ້າງຢູ່. ເພິ່ນກໍໄດ້ມາໂມທະນາເປັນປັດຈຸປັດໄຈເນາະ 1 ລ້ານກີບ ເອົາ ສາທຸ ຢູ່ດີມີແຮງເດີ ພວກຕຸລາເດີ. ຄວາມເຈັບໄຂ້ຂໍເວັ້ນ ເວນຮ້າຍຢ່າສະເໝ ຢູ່ດີມີແຮງ ກ່ອນສະບາຍເລີຍເດີ. ເອົາ ໂຊກໝານລ່ຳລວຍເນາະ ໃຫ້ໄດ້ລູກຄ້າຫຼາຍໆ ມື້ໜຶ່ງ 1000 ຄົນ ແຕ່ຊິສົ່ງໄຫວຢູ່ບໍ່? ຮະ ເອົາ ຖືວ່າໄດ້ພິທີເນາະ. ຈາກພະອາຈານໃຫຍ່ ບຸນເລີດ ສີສຸລາດ ປະທານ ອພສ ເມືອງ ແລ້ວກະພະອາຈານ ວິຊຽນ ອຸປະລະວົງ ຮອງປະທານ ອພສ ເມືອງເນາະ. ສ່ວນຝ່າຍຄາລະວາດເນາະ ກໍມີການນຳພາກລັດເນາະ ໂດຍມີທ່ານ ທອງດີ ຈັນທະວົງ ເລຂາຄະນະ ພ້ອມດ້ວຍການນຳອຳເພີ ໃນມື້ນີ້ເນາະ ຖືວ່າຕໍ່ໄປເນາະ ສຳລັບວາລະພິທີມື້ນີ້ເນາະ ຖວາຍຜ້າປ່າ ຖວາຍປັດໄຈ. ສາທຸ ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງສະລະນັງຄັດສາມິ ພຸດທັງສະລະນັງຄັດ ເຈັດຄຳພີເຈົ້າ ຈົ່ງມາເປັນທີ່ເພິ່ງແຫ່ງຝູງຂ້າທັງຫຼາຍ. ເຄື່ອງກິນຂອງທານ ອັນມີຫຼາຍບໍ່ນ້ອຍ ບໍ່ໄດ້ຄິດຄຽດຂ້ອຍເມົາມົວ ຈຶ່ງຍໍໃສ່ຫົວທານທອງໃສດີ ໝາຍຈຳຈື່ ຈົດຊື່ໄວ້. 820 ບາດເນາະ ໂດລາ. ພະວະແມ່ນວິເສດອະທິເລກາເຕໂສ ໄຊຍະມັງຄະລາທິເລກະ ອານິກາສະຫວັດສະດີ ຄວາມສຸຂາ ຄວາມສາມັກຄີ ຄວາມເມດຕາໄມຕີ ຈົ່ງເກີດມີແກ່ທ່ານ. ຂໍໃຫ້ພວກທ່ານທັງຫຼາຍຈົ່ງເປັນໃຫຍ່ ກໍເປັນທັງຫຼາຍສຸກສະບາຍ ລຳແໜ້ນຕາແກ້ວເກີດກາງຫ້ອງ ທັງເລພົນແລະໄພນ້ອຍ ຢ່າຂັດຂ້ອຍ ຢ່າສຸມາບັງຢານໃດ ຂໍໃຫ້ເທບະໄຕຕາສອງ ສອນລົງມາຈົ່ມຍາ ຂວັນສັດທາຂຶ້ນໃຫ້ໃຫຍ່ສູງ ລົງມາຈົ່ມຂວັນສັດທາ ຈະວ່າມື້ແຂງວັນນີ້ແມ່ນວັນດີ ຂ້ອຍຈຶ່ງສູ່ຂວັນແກ້ວຜູ້ເກີດກາງເມືອງ ເມືອງເມືອງ ກາງທັງສາວແລະເຖົ້າແກ່ ພໍ່ແມ່ພ້ອມແລະນາລີ ທັງເສດຖີແລະຖ້ອຍການນຳ ທຸກທົ່ວໜ້າຊາວເມືອງ ຄົນສຽງເລີດຟ້າຂຶ້ນຄຽງ ມາແກ້ວເອີ້ນຮຽກເອົາຂວັນສັດທາພະປ່າສາມັກຄີວ່ານະ ມາເຢີຂວັນເອີຍ ມາຈົ່ມຂວັນສັດທາ ໃຫ້ຢູ່ດີມີແຮງເບິດທຸກຕົນທຸກອົງທຸກຄົນວ່າ ມາເຢີຂວັນເອີຍ ມານຳທາງຄົນທອງ ມານຳປ່ອງຄົນທ່ຽວ ມາກິນເຂົ້າຕົ້ມແລະຂອງຫວານ ມາກິນນ້ຳຕານແລະນ້ຳອ້ອຍ ຈານສຸລີຄຳໄຊ ທ່ານນາສະເໜີກ່ຽວມາປີ ພວກທ່ານເຄີຍສະເໜີໃຫ້ຂຶ້ນມາໄດ້ທ້ອງເປົ່າ ມາຢູ່ພີ້ກິນເຂົ້າທົ່ວຫາ ມາຢູ່ພີ້ກິນປາກັບໄຂ່ ໃຫ້ເຈົ້າມາຢູ່ ທານະວັນຕະໂກ ທານະສັນສົມບັດ ຢ່າຂາດແຄນໃຫ້ມີມາ ສິລິວັນຕະໂກ ສິລິຍັງຄົງໝັ້ນເປັນມຸງຄຸນລ້ຳເລີດ ຍະສະວັດຕະ ສັງພັນເທ